ເຈົ້າ ສະບາຍດີ, ຂ້າພະເຈົ້າຊື່ ວັນສະຫວັນ ລິດແກ້ວ ແກ້ວປະເສີດເນາະ. ມື້ນີ້ຈະມາແນະນຳເກມກະເນາະ. ເກມກະຈະເປັນເກມທີ່ໃຊ້ໃຫ້ແຕ່ລະຄົນທີ່ມີຄຳຂຶ້ນຕົ້ນດ້ວຍກະເນາະ, ໂດຍສະເພາະແມ່ນບໍ່ໃຫ້ກາຍເຖິງສາມຫາສີ່ພະຍາງເນາະ. ກະຕິກາມັນກໍຄື ໜຶ່ງ ກ່ອນອື່ນໝົດເຮົາຈະໃຫ້ຄົນຢືນເປັນວົງກົມເນາະ ແລ້ວກໍຄູຝຶກຢືນຢູ່ຫວ່າງກາງເພື່ອສະດວກສະບາຍໃນການຫຼິ້ນເກມ. ສອງ ເກມກະເປັນເກມທີ່ຂຶ້ນຕົ້ນດ້ວຍກະ, ເຮົາຈະເວົ້າຄຳຫຍັງກໍໄດ້ທີ່ຂຶ້ນຕົ້ນດ້ວຍກະ, ຕົວຢ່າງ ກະຕ່າຍ, ກະແຕ, ໂດຍບໍ່ຈຳເປັນເນາະ ຫຼືວ່າບໍ່ຈຳກັດໃນຄຳສັບທີ່ເວົ້າຂຶ້ນດ້ວຍກະເນາະ. ຕົວທີສາມ ເມື່ອໄມ້ໄປຈໍ້ໃສ່ປາກຜູ້ໃດ, ຜູ້ນັ້ນຕ້ອງເວົ້າກະຂຶ້ນມາເນາະ ໜຶ່ງຄຳ. ເມື່ອຄູຝຶກເອົາໄມ້ໄປຈໍ້ໃສ່ຄົນອີກຄົນໜຶ່ງ ແລະ ກັບມາຣີເທີນມາ, ເຮົາກໍຕ້ອງໄດ້ເວົ້າກະຄືເກົ່າ, ແຕ່ຫ້າມເວົ້າຊ້ຳກັນເນາະ ໃນແຕ່ລະຄຳສັບຂອງກະຫັ້ນ. ກະແຈ. ກະບະລົດ. ກະຕ່າຍ. ກະເດືອກ. ກະທູ້. ກະ ກະ ກະ. ຈົບ ເອົາ ຊິເລີ່ມຕົ້ນເນາະ. ກະເບື້ອງ. ກະດັກກະດອກ. ກະສື. ກະດັອກ. ເອີຍ ກະທຽມ. ດຽວ ແປຕ້ອງໃຫ້ຄວາມໝາຍ. ເອົາໄປ ໄປ ໄປ ກະດັອກ. ເອົາກະທູ້ເນາະ. ກະທຽມ. ກະທິງ. ກະບຸງ. ກະແຕ. ກະເທີຍ. ກະເຊຍ. ກະເລີ. ກະລີ. ກະຈົກຫົວ. ກະຫັງ. ກະໄປກະມາ. ກະແຕ. ກະແຕວ່າແລ້ວ. ກະຊູ້. ກະບຸງ. ກະເທີຍ. ກະຕຸນ. ກະທຽມ. ກະໄດ້. ກະຕາ. ກະສວຍວ່າກະ ກະສວຍເອົາ. ກາຍ. ກາຍ ກາຍ. ເອົາ ມັນເປັນຄຳສັບເດ້. ໂນ ໂນ. ກາຍສີ່ຄຳ. ເມື່ອເຮົາໄດ້ຄົນທີ່ເຮັດຜິດແລ້ວ ຫຼືວ່າເວົ້າກະຊ້ຳກັນແລ້ວເນາະ ໜຶ່ງຫາສອງສາມຄົນ, ເຮົາກໍສາມາດເອົາຄົນທີ່ເຮັດຜິດນັ້ນມາເຮັດກິດຈະກຳອື່ນໃດກໍໄດ້ເນາະ. ສ່ວນໃນເກມນີ້ຈະເປັນເກມທີ່ບັນເທີງຫຼາຍເນາະ, ມັນຈະມີການຄວາມສ້າງສັນ ແລ້ວກໍມີສະຕິປັນຍາຫຼາຍເນາະ ຫຼືວ່າມີໄຫວພິບຕະຫຼອດເວລາເນາະ. ຢາກໃຫ້ໝູ່ໆສາມາດເອົາເກມນີ້ເຂົ້າໄປປັບໃຊ້ໃນກິດຈະກຳແຕ່ລະກິດຈະກຳເນາະ ເພື່ອໃຫ້ໃນກິດຈະກຳນັ້ນມີຄວາມມ່ວນຊື່ນຫຼາຍ. ຂໍຂອບໃຈ.